ສະບາຍດີທຸກຄົນ ມາເຈີກັນອີກແລ້ວ. ທັກທາຍສະບາຍດີທຸກຄົນຈາກເປບັສ ປະເທດຝຣັ່ງເສດທຸກຄົນ. ມື້ນີ້ເລີກງາມຍາມດີ. ມາມື້ນີ້ສາວຕິກຊິພາທຸກຄົນໄປຍ່າງຫຼິ້ນໃນຕົວເມືອງ. ບໍ່ມີຫຍັງດອກມື້ນີ້ ກໍຄືວ່າຮູ້ສຶກວ່າແບບບໍ່ຢາກຢູ່ບ້ານວ່າຊັ້ນຊະ ແລ້ວກໍເລີຍຊວນຜົວມາຫຼິ້ນ ຍ່າງຫຼິ້ນຢູ່ໃນຕົວເມືອງນີ້. ຕົວເມືອງກໍຫ່າງຈາກບ້ານ 5 ນາທີ ຖ້າຍ່າງກັບຕີນ ມາກັບລົດກໍ 2 ນາທີ ຫັ້ນແຫຼະ. ເຫັນບໍ່ ມາກັນມາກິນເຂົ້າເຊົ້າ. ຕອນນີ້ເປັນເວລາປະມານ 11 ໂມງປາຍເນຍ ເປັນເຂົ້າເຊົ້າ. ຜົວສາວຕິກກິນກາເຟ. ສາວຕິກເປັນຄົນທີ່ບໍ່ກິນກາເຟ ສ່ວນຫຼາຍກໍມີແຕ່ຊິກິນນ້ຳໝາກໄມ້ ວ່າຊັ້ນຊະ. ມື້ນີ້ກໍເລີຍກິນເຄບກັບໄອສະຄຣີມໝາກພ້າວ ແຊບໆ. ແຊບຢູ່ ແຕ່ວ່າລາຄາແພງໆ. ຄືວ່າລະຢູ່ໃນເມືອງ ເມືອງນີ້ເປັນເມືອງທ່ອງທ່ຽວທຸກຄົນ. ຕອນ 4-5 ປີຫຼັງ 4-5 ປີຫຼັງ ແບບນັກທ່ອງທ່ຽວບໍ່ໄດ້ຫຼາຍແບບນີ້ນະ. ນັກທ່ອງທ່ຽວຊິມາສະເພາະຊ່ວງຊັມເມີຊີ້ນະ. ແຕ່ວ່າປີນີ້ ເລີ່ມປີກາຍວ່າຊັ້ນຊະ ເລີ່ມປີກາຍມາປີນີ້ລະ ນັກທ່ອງທ່ຽວມາໝົດປີລະ ມາຕັ້ງແຕ່ເດືອນ 1 ຮອດເດືອນ 12 ກໍຄືມີນັກທ່ອງທ່ຽວໝົດປີເລີຍ. ກໍເລີຍວ່າ ແບບນີ້ເປັນອີກເຫດຜົນໜຶ່ງທີ່ບໍ່ຢາກໄປໃສນະ ເພາະວ່າລົດກະຕິດຊີ້ນະ ເບື່ອ. ຕອນນີ້ແຮງຮ້າຍທຸກຄົນ ເປັນຄືຝູງມົດ ຫຼາຍແທ້ຫຼາຍວ່າຄົນ ນັກທ່ອງທ່ຽວຫຼາຍພິລຶກພິລໍ. ກໍຄືວ່າແລ້ວ ມັນເປັນເມືອງນັກທ່ອງທ່ຽວ ແລ້ວກໍອີກຢ່າງໜຶ່ງກໍທຸກຢ່າງລາຄາແພງ. ສຳລັບສາວຕິກນະ ທຸກຢ່າງລາຄາແພງ ບໍ່ວ່າຊິເປັນກາເຟຊີ້ ກາເຟ ນ້ຳໝາກໄມ້ ອີ່ຫຍັງຊີ້ ແພງ. ໄອສະຄຣີມຊີ້ ກ້ອນໜຶ່ງກໍ 2-3 ຢູໂຣຊີ້ນະ ແພງເຫຼືອເກີນ. ກໍຄືມື້ນີ້ນີ້ສາວຕິກມີ ຊິເວົ້າຈັ່ງໃດ ບໍ່ແມ່ນຫຼາຍຢ່າງເຮັດດອກ ຢາກເຮັດຫຼາຍຢ່າງ. ກໍໜຶ່ງ ສາວຕິກຢາກຫຼິ້ນຫວຍລະ ມື້ວານນີ້ສາວຕິກຂູດຫວຍ ແລ້ວສາວຕິກລະ ມື້ນີ້ຊິລອງຫຼິ້ນອັນໃໝ່ວ່າຊັ້ນ ກໍຄືຫວຍທີ່ເຮົາເລືອກຕົວເລກເອົາວ່າຊັ້ນຊະ. ມັນຊິອອກປະມານ 1 ໂມງປາຍ ມື້ໜຶ່ງມັນອອກສອງເທື່ອ ອອກທຸກມື້ເດີທຸກຄົນ ເລກອັນນີ້. ອັນນີ້ກໍໝູ່ບອກສາວຕິກຮູ້ ເພາະວ່າໝູ່ບອກວ່າມັນ ວ່າມີຫວຍໂຕນີ້ວ່າຊັ້ນຊະ ເພາະວ່າປົກກະຕິສາວຕິກຊິຊື້ແຕ່ຫວຍຂູດ. ແລ້ວກໍເລີຍ ໂອເຄ ຫຼັງຈາກຊື້ຫວຍຮຽບຮ້ອຍ ແລ້ວກໍເລີຍມານັ່ງຫຼິ້ນ ມາຍ່າງຫຼິ້ນຢູ່ໃນເມືອງ ມານັ່ງຖ້າລຸ້ນ ແຕ່ກໍຄົນກໍຫຼາຍ ມານັ່ງຫຼິ້ນນຳກັນນັ້ນແຫຼະ. ອັນນີ້ເຄວິນ ເຄວິນບໍ່ໄດ້ຮູ້ວ່າສາວຕິກເຮັດຄລິບວິດີໂອ ແລ້ວບັດນັ້ນລະເພິ່ນເຫັນລະເພິ່ນຖາມ ເພິ່ນວ່າ ເອົ້າ ເພິ່ນວ່າ ເປັນຫຍັງເຈົ້າບໍ່ເຫັນໜ້າເຈົ້າຢູ່ໃນຄລິບວິດີໂອວ່າຊັ້ນ ເປັນຫຍັງມີແຕ່ໜ້າຂ້ອຍວ່າຊັ້ນ. ສາວຕິກວ່າ ບໍ່ເປັນຫຍັງ ຕັ້ງເຮັດເຈົ້າ ຕັ້ງເຮັດຄລິບວິດີໂອເຈົ້າວ່າຊັ້ນ. ຫັ້ນແຫຼະ ກໍຫັ້ນແຫຼະ ສ່ວນຫຼາຍສາວຕິກຊິຢູ່ແຕ່ບ້ານທຸກຄົນ. ມັນຮູ້ຊຸມື້ນີ້ຊ່ວງຫຼາຍກຳລັງເສຍເສັ້ນນະ ແບບອາລົມກຳລັງແປປວນນະ ເພາະວ່າຢູ່ບ້ານທຸກມື້ແລ້ວກໍເບື່ອຊີ້ນະ ເພາະວ່າຢຸດວຽກດົນໄກນະ. ຕອນນີ້ສາວຕິກກະກຳລັງຊອກວຽກ ກຳລັງໄປຍື່ນເຊເວທຸກບ່ອນ ໄປຍື່ນເຣຊູເມທຸກບ່ອນ. ແຕ່ກໍຄືວ່າແຫຼະ ກໍຕ້ອງຖ້າ ເພາະວ່າມັນຊອກວຽກຍາກເດ້ທຸກຄົນ. ວຽກຫຼາຍຢູ່ ແຕ່ວ່າມັນກໍບໍ່ແມ່ນຂອງງ່າຍຊິຊອກວຽກຊີ້ນະ. ໂດຍສະເພາະເປັນເວລາທີ່ເຮົາຖ້າຊີ້ເນາະ ບໍ່ວ່າຊິເຮັດຫຍັງ ຖ້າໄດ້ຖ້າແລ້ວມັນຍາກ ຍາກແທ້ຍາກວ່າ. ກໍເລີຍຫັ້ນແຫຼະ ຢູ່ໄປຊີ້ ແລ້ວກໍແບບພະຍາຍາມອອກມາຫຼິ້ນນອກແດ່ ອອກມາຫຼິ້ນນອກກໍສັດເບື່ອ ເພາະວ່າຄົນຫຼາຍ ນັກທ່ອງທ່ຽວເຕັມຊີ້ນະ. ມື້ນີ້ກໍຕື່ນມາແລ້ວກໍໄປສົ່ງລູກໄປໂຮງຮຽນ ແລ້ວກໍພາກັນມາແວະຢູ່ນີ້ ແລ້ວກໍເຮັດຊີ້ລະ ຍຸອະຍະ ຖ້າເລກອອກ. ຜົວສາວຕິກກໍຕາມໃຈເອົາແທ້ວ່າເດີ ຂູດເລກບໍ່ຖືກ. ກໍຄືມື້ວານນີ້ສາວຕິກກໍຊື້ຫວຍຂູດລະໃບລະ 5 ຢູໂຣ ສອງໃບ ໝົດໄປ 10 ຢູໂຣ ແລ້ວໄດ້ຄືນມາ 10 ຢູໂຣ ແລ້ວສາວຕິກໄປຊື້ອີກ ກໍຄືໄດ້ ໄປຊື້ອີກ ກໍຄືຫວຍໜຶ່ງໃບ 5 ຢູໂຣໜຶ່ງໃບ ແລ້ວກໍໃບ 2 ຢູໂຣສອງໃບ ໃບ 1 ຢູໂຣໜຶ່ງໃບ ກໍຄືວ່າເປັນ 10 ຢູໂຣຄືເກົ່າ ເພາະວ່າຊື້ 10 ຖືກ 10 ແລ້ວໄປຊື້ອີກ 10 ວ່າຊັ້ນໆ ແລ້ວກໍສະຫຼຸບລວມແລ້ວເສຍໝົດ ບໍ່ໄດ້ຫຍັງຊ້ຳ. ອັນແລ້ວຜົວສາວຕິກ ຫົວເຈົ້າເຮັດຫຍັງ ເຂົາບໍ່ເຂົ້າໃຈ ເຈົ້າຫຼິ້ນ ເຈົ້າສ່ຽງໂຊກເຮັດຫຍັງ ຫຼິ້ນ. ແຕ່ສາວຕິກອັນນີ້ເປັນແບບນິໄສ ແລ້ວເປັນຄົນຫຼິ້ນ ແລ້ວຢາກຫຼິ້ນຊີ້ນະ. ຫັ້ນແຫຼະ ຫັ້ນແຫຼະ ແລ້ວມື້ນີ້ກໍເລີຍສ່ຽງອີກ ສ່ຽງໂຊກອີກ ກໍເລີຍຊິຊື້ອັນນັ້ນປະມານ 10 ຢູໂຣ ແລ້ວເຮົາກໍບໍ່ສ່ຽງຫຼາຍດອກ ບໍ່ໄດ້ມີເງິນຫຼາຍເນາະ. ອີກຢ່າງກໍບໍ່ຢາກໃຫ້ມັນຕິດ ແບບນີ້ກໍຖືວ່າຕິດລະຕິ ຫຼິ້ນ ຫຼິ້ນລະຢາກຫຼິ້ນຕະຫຼອດຊີ້ນະ. ຫັ້ນແຫຼະ ແຕ່ກໍບໍ່ເປັນຫຍັງ ເປັນຄວາມສຸກ ຜົວບອກວ່າຖ້າເປັນຄວາມສຸກເຈົ້າກໍຫຼິ້ນເລີຍ ເພາະວ່າເຮົາ ສາວຕິກກໍຮູ້ຄອນໂທລຕົວເອງຊີ້ ບໍ່ວ່າຊິຕິດຊິ ບໍ່ແມ່ນວ່າເຮົາຊິມີເງິນເທົ່າໃດເຮົາກໍຊິໄປຊື້ຊີ້ນະ ກໍເປັນຕາຢ້ານໜຶ່ງ. ຜົວສາວຕິກບອກວ່າລະວັງ ເພາະວ່າອັນນີ້ມັນເປັນການພະນັນຄືກັນ ແລ້ວມັນແບບຢ້ານມັນຕິດຊີ້ນະ. ເພາະວ່າສາວຕິກລະ ຊ່ວງໜຶ່ງສາວຕິກຕິດ ຫຼິ້ນເກມ ຫຼິ້ນຫຍັງວະ ທຸກຄົນ ຄາສິໂນອອນລາຍລະ. ຊ່ວງໜຶ່ງສາວຕິກຕິດ ແຕ່ວ່າຕິດເສຍເງິນຫຼາຍຊ່ວງໜຶ່ງ ກໍເລີຍວ່າເປັນບ້າ ເພາະເປັນຄົນທີ່ຫົວແຂງໜ້ອຍໜຶ່ງຊີ້ນະ ບໍ່ຟັງໃຜ ກໍເລີຍ ໂອເຄ ໄດ້ຜົວທີ່ຕາມໃຈ ໄດ້ຜົວກໍຫຍັງກໍ ຖ້າເມຍເຮັດຫຍັງກໍເຮັດຊີ້ນະ. ຫັ້ນແຫຼະ ຖ້າລຸ້ນຫວຍນຳກັນທຸກຄົນ. ກິນເຂົ້າເຊົ້າກໍຄືວ່າແບບ ຮ້ານນີ້ທຸກຄົນ ສາວຕິກເຂົ້າໄປໃນຮ້ານລະເຫັນມັນເປັນຮ້ານແບບເບເກີຣີຊີ້ ເບເກີຣີຊີ້ ແບບຮ້ານນ້ອຍໆ ມີໂຕະສາມໂຕະຢູ່ທາງໜ້າຊີ້ນະ. ແລ້ວບັງເອີນວ່າມີປ້າຍຕິດອັນສະໝັກພະນັກງານເດ້ ແລ້ວສາວຕິກກໍເລີຍຖ່າຍຮູບ ແລ້ວກໍສາວຕິກລອງເຂົ້າໄປເວັບໄຊເບິ່ງ ກໍຄືມັນຕ້ອງການອັນຫຍັງວະ ດີໂພມ ກໍຄືວ່າ ຕ້ອງມີດີໂພມ ຕ້ອງມີໃບປະກາດ ວ່າຊັ້ນຊະ. ຫັ້ນລະ ກໍເລີຍວ່າ ຫັ້ນລະ ຢ່າເຢີ ແບບນີ້ທຸກຄົນ ຢູ່ຝຣັ່ງເສດວຽກຫຼາຍກໍຫຼາຍ ແຕ່ວ່າຊອກວຽກກໍບໍ່ແມ່ນຂອງງ່າຍເດີ. ເພາະວ່າອັນ ບໍ່ວ່າຊິເປັນວຽກເສີບວຽກຫຍັງຊີ້ນະທຸກຄົນ ວຽກເສີບກໍຄືອັນ ພະນັກງານເສີບ ພະນັກງານຕ້ອນຮັບຊີ້ ມັນກໍມີໂຮງຮຽນສອນຕ່າງຫາກໄດ໋ຢູ່ພີ້. ກັນຢ່າງໜ້ອຍຄົນເຮົາຕ່າງດ້າວຄືເຮົານີ້ກໍຍັງວຽກຫຼາຍກັບແມ່ບ້ານຫັ້ນແຫຼະ ແຕ່ແມ່ບ້ານຕອນນີ້ສາວຕິກມັນເຈັບມືເຮັດບໍ່ໄດ້ ແລ້ວກໍເລີຍບໍ່ຮູ້ຊິເຮັດຈັ່ງໃດ. ຊຸມື້ນີ້ກໍເລີຍວ່າເຮັດອະຫຸອະຫະໄປ. ຕອນນີ້ສາວຕິກສາທຸທຸກມື້ລະ ສາທຸ ສາທຸ ຂໍໃຫ້ໄດ້ເປັນແມ່ບ້ານຢູ່ໂຮງໝໍໃກ້ໆບ້ານຊີ້ນະ. ເພາະວ່າສາວຕິກຄິດວ່າເປັນແມ່ບ້ານຢູ່ໂຮງໝໍໃກ້ໆບ້ານ ມັນຊິບໍ່ເມື່ອຍປານໃດຊີ້ ວຽກຊິບໍ່ໜັກຫຼາຍດອກ. ເພາະວ່າຂີ້ເຫຍື້ອກໍໜ້າຈະບໍ່ມີຫຍັງຫຼາຍດອກທຸກຄົນ ໜ້າຈະບໍ່ໄດ້ແບບເປັນ ບໍ່ວຽກໜັກຄືຢູ່ໂຮງແຮມດອກ ຄິດວ່ານະ. ກໍເລີຍເອົາຊີວີໄປຍື່ນຄືເກົ່າ ບໍ່ແມ່ນເອົາໄປຍື່ນດອກ ເຮັດອອນລາຍ ຍື່ນອອນລາຍ ສະໝັກອອນລາຍວ່າຊັ້ນຊະ. ເພາະວ່າທຸກຢ່າງລະຢູ່ຝຣັ່ງເສດຕອນນີ້ ທຸກຢ່າງຕ້ອງໄດ້ເຮັດອອນລາຍຊີ້ນະ. ສ່ວນຫຼາຍສຸດແລ້ວຊິມີອັນໜ້າຮ້ານ ຊິມີຕິດປ້າຍຈັ່ງຊັ້ນຈັ່ງຊີ້ ສ່ວນຫຼາຍບໍ່ມີ. ແຕ່ກໍຄືວ່າແຫຼະ 4-5 ປີຫຼັງກໍຍັງວ່າມີຢູ່ ມີປ້າຍວ່າ ໂອເຄ ຕ້ອງການສະໝັກພະນັກງານຫຍັງໆຊີ້ແດ່ ແຕ່ວ່າຊຸມື້ນີ້ບໍ່ມີລະ. ບາງທີກໍຊິມີຢູ່ເນາະ ເຂດນອກ ແຕ່ວ່າຕັ້ງແຕ່ອັນ 2-3 ປີຫຼັງບໍ ທີ່ອັນກົດໝາຍມັນກໍປ່ຽນຫຼາຍກົດໝາຍ ທຸກກົດໝາຍມັນກໍປ່ຽນທຸກປີນະທຸກຄົນ. ແລ້ວຊຸມື້ນີ້ລະ ສ່ວນຫຼາຍບໍ່ເຫັນລະ ບໍ່ເຫັນອັນມີປ້າຍຕິດອັນ ຕິດຮັບສະໝັກພະນັກງານລະທຸກຄົນ ບໍ່ມີ. ທຸກຢ່າງກໍຄືໄປຢູ່ໃນເວັບໄຊ ເຮັດຢູ່ເວັບໄຊໝົດຫັ້ນແຫຼະ ກໍຫຍຸ້ງຍາກ ແຕ່ກໍບໍ່ເປັນຫຍັງ ສູ້ຕໍ່ໄປ. ແຕ່ຊຸມື້ຢາກເຮັດວຽກແຮງທຸກຄົນ ເວົ້າຫຍັງບໍ່ໄດ້ ມີແຕ່ຢາກເຮັດວຽກ. ມືສາວຕິກບໍ່ໄດ້ດີ 100% ເດີ ກໍຄືວ່າສາວຕິກໄປຫາອັນໜ່ວຍງານຄົນວ່າງງານ ແລ້ວເຂົາເຈົ້າລະແນະນຳໃຫ້ສາວຕິກໄປຂໍ ໄປເຮັດອັນເອກະສານຂໍເງິນຊ່ວຍເຫຼືອຫຍັງ. ສາວຕິກເມື່ອຂໍເງິນຊ່ວຍເຫຼືອມັນກໍບໍ່ພໍກິນ ເພາະເຮົາມີລູກຊີ້ ສາວຕິກກໍເລີຍວ່າ ໂອເຄ ບໍ່ຢາກເຮັດລະ. ບາງທີກໍຊິເຮັດ ຊິລອງເຮັດເອກະສານນັ້ນແດ່ ເອກະສານເປັນອັນຮານດິແກັບເຕັມຕົວ ຫັ້ນລະ. ກໍໂອເຄ ໄດ້ເງິນກິນຢູ່ ແຕ່ວ່າມັນບໍ່ພໍຊີ້ນະ ກໍເລີຍຊອກເຮັດວຽກ ຢາກເຮັດວຽກດີກວ່າ ເຮັດວຽກ ເອົາ ເຮັດວຽກທີ່ແບບມັນບໍ່ໜັກຊີ້ນະ ທີ່ບໍ່ແບບ ເຮົາກໍຮູ້ລິມິດ. ມາຍ່າງຫຼິ້ນໃນເມືອງ ຄົນຫຼາຍ ຫຼາຍ ຫຼາຍແທ້ຫຼາຍວ່າ ຫຼາຍແບບຫຼາຍພິລຶກພິໂລ. ຮ້ອນ ລຸ້ນຫວຍ ຊື້ຫວຍ ລອງໄປນີ້ບໍ່? Là je connais. ໄປນີ້ ຮ້ອນ ນັກທ່ອງທ່ຽວກໍຫຼາຍ ແຕ່ຄົນກໍໄປໄດ້ ເພາະວ່າຢາສູບໄປທາງໜ້າ. ມາຍ່າງໄດ້ໄງ ຄົນເຕັມເລີຍ ຕອນນີ້ລະໝົດປີ ຢູ່ບ່ອນສາວຕິກຢູ່ລະ ໝົດປີ ນັກທ່ອງທ່ຽວມາໝົດປີ. ປົກກະຕິລະນັກທ່ອງທ່ຽວຕ້ອງມາແຕ່ຊ່ວງອາວາກອງ ຊ່ວງຮອລິເດ ຊ່ວງຊັມເມີຊີ້ ແຕ່ຕອນນີ້ລະ ຕັ້ງແຕ່ເດືອນ 1 ຮອດເດືອນ 12. ອໍ ໜ້າຜາກເຫຼື້ອມມອງໆຢູ່. ຊິ ຮະ.